ໃນວັນອາທິດວານນີ້, ໄອຍະການຊາວກຣີກຄົນໜຶ່ງໄດ້ຕັ້ງຂໍ້ຫາລູກເຮືອ 13 ຄົນໃນເຮືອຢອດລຳໜຶ່ງວ່າວາງເພີງ, ຫຼັງຈາກພວກເຂົາໄດ້ຈູດບັ້ງໄຟດອກອອກຈາກເຮືອລຳດັ່ງກ່າວ, ໂດຍກ່າວຫາວ່າເປັນສາເຫດເຮັດໃຫ້ເກີດໄຟໄໝ້ປ່າຢູ່ເທິງເກາະໄຮດຣາ, ອີງຕາມການກ່າວຂອງອົງການຂ່າວເຄິ່ງທາງການຂອງນະຄອນຫຼວງເອເດນ. ພວກລູກເຮືອເຊິ່ງເປັນຊາວກຣີກທັງໝົດ ໄດ້ຖືກຈັບໃນວັນເສົາທີ່ຜ່ານມາ ຢູ່ທ່າເຮືອໃນນະຄອນຫຼວງເອເດນ ຫຼັງຈາກຖືກກ່າວຫາວ່າພວກເຂົາໄດ້ເຮັດໃຫ້ເກີດໄຟໄໝ້ປ່າໃນຕອນແລງວັນສຸກທີ່ຜ່ານມາ. ສື່ມວນຊົນຂອງກຣີກລາຍງານໃນວັນອາທິດວານນີ້ວ່າ ລູກເຮືອທັງໝົດໄດ້ປະຕິເສດຕໍ່ຂໍ້ກ່າວຫາດັ່ງກ່າວ. ເຮືອຢອດລຳດັ່ງກ່າວ ເຊິ່ງໄດ້ຖືກເຊົ່າໂດຍນັກທ່ອງທ່ຽວຕ່າງປະເທດ ໄດ້ຖືກເຈົ້າໜ້າທີ່ກຣີກຍຶດໄວ້. ລັດຖະມົນຕີກະຊວງປ້ອງກັນພົນລະເຮືອນ ທ່ານ ວາຊິລິສ ຄິຄິເລຍສ ກ່າວຕໍ່ Open TV ໃນວັນອາທິດຜ່ານມາວ່າ ມີພະຍານເລົ່າວ່າພວກເຂົາໄດ້ຈູດປ່າສ່ວນໜຶ່ງໃນເກາະນີ້. ບັນດາເຈົ້າໜ້າທີ່ດັບເພີງສາມາດຄວບຄຸມໄຟປ່າຄັ້ງນີ້ ເຊິ່ງໄດ້ເຜົາໄໝ້ປ່າແປກແຫ່ງດຽວຂອງເກາະແຫ່ງນີ້ໄດ້ໃນຕອນເຊົ້າວັນເສົາທີ່ຜ່ານມາ. ເກາະໄຮດຣາ ເຊິ່ງຕັ້ງຢູ່ທາງທິດຕາເວັນຕົກສຽງໃຕ້ຂອງນະຄອນເອເດນ ໃນອ່າວຊາໂຣນິກ ເປັນທີ່ນິຍົມຂອງນັກທ່ອງທ່ຽວຕ່າງປະເທດ ແລະ ຜູ້ທີ່ເດີນທາງດ້ວຍເຮືອຢອດ. ອາດນະສັກ VOA.